ສະບາຍດີ, ຂ້າພະເຈົ້າຊື່ທ້າວ ໄຊພອນ ລ້ອມວິຈິດ. ມື້ນີ້ຂ້າພະເຈົ້າຈະມານຳສະເໜີການສະທ້ອນຂອງແສງເທິງແວ່ນຟຽງ. ອຸປະກອນກໍມີ ໜຶ່ງ ຄືແວ່ນຟຽງ, ສອງ ບັນທັດແທກມຸມ, ສາມ ເລັນເຊີ. ເຊິ່ງມາເລີ່ມການທົດລອງເລີຍ. ຖ້າເຮົາເຍືອງລັດສະໝີແສງໃສ່ມຸມ 45 ເຊິ່ງມຸມ 45 ຈະເປັນມຸມຮອດ ແລ້ວກະມຸມສະທ້ອນຂອງມັນກໍຄື ກໍຈະແມ່ນມຸມ 45. ເບິ່ງຈຸດນີ້ກໍຄື ຖ້າເຮົາເຍືອງໃສ່ມຸມ 45 ມຸມສະທ້ອນກໍຈະແມ່ນມຸມ 45 ຄືກັນ. ຖ້າເຮົາເຍືອງໃສ່ເປັນມຸມ 30 ນີ້ຄືມຸມ 30 ມຸມສະທ້ອນກໍຈະແມ່ນມຸມ 30 ຄືກັນ. ອັນນີ້ຄືການທົດລອງ ການທົດລອງກ່ຽວກັບການສະທ້ອນຂອງລັດສະໝີແສງ. ສະຫຼຸບແລ້ວວ່າ ການສະທ້ອນຂອງແສງເທິງແວ່ນຟຽງ ມຸມຮອດຈະເທົ່າກັບມຸມສະທ້ອນ ຄືກັບເຮົາເຫັນໄປເມື່ອກີ້ຫັ້ນແຫຼະ ແລະ ການທົດລອງຂອງພວກເຮົາສາມາດນຳໄປໃຊ້ເປັນສື່ການສອນໃນຊັ້ນມັດທະຍົມ ເພື່ອໃຫ້ເຂົາເຈົ້າໄດ້ຮູ້ເຖິງການສະທ້ອນຂອງແສງເທິງແວ່ນຟຽງ. ຂໍຂອບໃຈ.